ໜ້າຈະມີກົກໝາກພ້າວຢູ່. ໄປ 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 ບາດນີ້. ໂອ້ຍ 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 ໝາກລະມຸດກະແມ່ນທຸກຄົນເອີຍ. ໄຟຟ້າຂອງບ້ານເຮົາໄດ໋ທຸກ ອັນນີ້ແມ່ນຈັນທຸກຄົນເອີຍ. ໃນຊ່ວງຫຼັງໆກ່ອນໆເລີຍ ເຂົາເຈົ້າເອົາເຫຼັກເອົາຫຍັງມາສານເດ້ນີ້. ນີ້ແມ່ນເຂົ້າໄຮ່ເດ້ ເຂົາເຈົ້າຕາກແດດໃຫ້ມັນແຫ້ງເລີຍທຸກຄົນເອີຍ. ນີ້ຕຳໄດ້ແລ້ວ ແລ້ວເຂົາເຈົ້າມາເອົາມີດເອົາຫຍັງມາຕັດທຸກຄົນເອີຍ. ແຮ່ຂວ້າງປາໃຫຍ່ແທ້ນີ້ ເບິ່ງ ມາໜີບໄວ້ແບບນີ້ນະ. ເຈົ້າເຮັດເປັນໄມ້ຜອຍແລ້ວນີ້ແຫຼະ. ໝາກອັນນີ້ ໝາກບ່າໄດ໋ທຸກຄົນເອີຍ. ອັນນີ້ຄືແພ ແພມັນຈະມີຢູ່ສາມສີ່ແພ. ນີ້ແມ່ນກຳລັງເຮັດເລີຍ. ທາງນີ້ແມ່ນຜູ້ສາວນ້ອຍກຳລັງເຮັດສິ້ນ ຫຼືກຳລັງ ເຂົາເຈົ້າຈະພະຍາຍາມເຮັດແບບນີ້ແຫຼະ. ຍາມຕອນເຊົ້າ ເວລາ 8 ໂມງທຸກຄົນເອີຍ. ເອົາ ສະບາຍດີທຸກຄົນ ແລະກະສະບາຍດີພໍ່ແມ່ພີ່ນ້ອງທຸກຄົນເດີ ທີ່ກຳລັງຕິດຕາມ ແລະ ຮັບຊົມວິດີໂອບ່າວເຄບ້ານປ່າໄດ໋ທຸກຄົນເອີຍ. ຕອນນີ້ບ່າວເຄກະຢູ່ບ້ານຄືເກົ່າທຸກຄົນເອີຍນະ ວ່າຊິເດີນທາງໄປໃສກະໄປບໍ່ໄດ້ທຸກຄົນເອີຍ. ນີ້ ເດີນທາງຈະພາທຸກຄົນໄປທ່ຽວຊົມວິຖີຊີວິດຊາວບ້ານຢູ່ໃນໝູ່ບ້ານນີ້ແຫຼະ ໃນຍາມຊ່ວງນີ້ລະດູນີ້ເຂົາເຈົ້າໄດ້ເຮັດຫຍັງທຸກຄົນເອີຍ. ອັນນີ້ຄື ອັນ ຫ້າງໝູນະ ເຂົາເຈົ້າເອົາຕີນລົດຕີນຫຍັງມາເຮັດ ແຕ່ວ່າເກືອໝູສະບາຍ ມັນຈະບໍ່ຮົ່ວບໍ່ຫຍັງເລີຍເດ້ທຸກຄົນເອີຍ. ນີ້ແຫຼະໝູເຂົາເຈົ້າທຸກຄົນເອີຍ. ນີ້ຄືໝູຂອງເອື້ອຍເພິ່ນນະ ເຂົາເຈົ້າມາລ້ຽງມາໄວ້ຢູ່ແບບນີ້. ອໍ ໂຕແມ່ສີ່ໂຕເລີຍ ເບິ່ງ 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 ເບິ່ງຫັ້ນທຸກຄົນເອີຍ. ມັນວ່າຊິຈັບລູກມັນໄດ໋ໂຕນີ້. ໂອ້ ນີ້ ສີ່ຫ້າໂຕ ສີ່ໂຕ ແລ້ວກໍລູກສອງສາມໂຕທຸກຄົນເອີຍ. ເຂົາເຈົ້າມຸງດ້ວຍສັງກະສີ ຕ້ອງໄດ້ມຸງລຽບຮ້ອຍເລີຍນະ. ນີ້ ສັງກະສີຫຼາຍໆແຜ່ນນະ ເຂົາເຈົ້າມຸງແບບນີ້ ເບິ່ງ. ມາຢູ່ຈຸດນີ້ນະທຸກຄົນເອີຍ ອັນນີ້ແມ່ນໄມ້ພາງ ເຂົາເຈົ້າຢາກເຮັດຝາເຮືອນຝາຊານນີ້ແຫຼະ ຕາມເບິ່ງ. ຕອນນີ້ເຂົາເຈົ້າໄດ້ຜ່າລຽບຮ້ອຍເປັນແບບນີ້ແລ້ວ ເຂົາເຈົ້າມາຕາກແດດໄວ້ເລີຍ. ນີ້ເຂົາເຈົ້າຈະຕາກແດດຕາກຫຍັງຢູ່ເທິງນີ້ນະ. ມັນໜ້າຈະຮອດຕອນທ່ຽງແລ້ວ ເຂົາເຈົ້າຈະຕາກແດດໃຫ້ມັນແຫ້ງ ເພາະວ່າຕອນທ່ຽງມັນຈະມີແສງແດດແຮງເດ້ ຖ້າຍາມຕອນທ່ຽງທຸກຄົນເອີຍ. ນີ້ເຈົ້າຕາກໄວ້ ຕາມເບິ່ງນະ ເຂົາເຈົ້າຈະໃສ່ຝາເຮືອນໂຕນັ້ນແຫຼະ ເຮືອນຄົວໂຕນັ້ນແຫຼະນະ. ເອົາ ທຸກຄົນເອີຍ ນີ້ແຫຼະ ໃນຊ່ວງຕອນເຊົ້າຕອນນີ້ ເຂົາເຈົ້າຈະມານັ່ງພິງແດດ ແລ້ວກະມານັ່ງລົມເວົ້າພື້ນອີ່ຫຍັງນັ້ນນີ້ ຢູ່ຈຸດບ່ອນນີ້ແຫຼະ. ບາງຄົນມານັ່ງຢູ່ໃນມອກລົດໄຖອີ່ຫຍັງ ບາງຄົນກໍພາກັນນັ່ງນະ. ສ່ວນໄຟນະ ເຂົາເຈົ້າບໍ່ໄດ້ຜິງໄຟແລ້ວເດ້ ເພາະວ່າມັນຈະມີແສງແດດແສງຫຍັງແລ້ວເດ້ທຸກຄົນເອີຍ. ບໍ່ ທຸກຄົນເອີຍ ນີ້ແມ່ນສວນຜັກຂອງເຂົາເຈົ້າເດ້. ເຂົາເຈົ້າເຮັດແບບຕ່ຳໆເລີຍ ຮົ້ວນີ້ນະ ເຂົາເຈົ້າອ້ອມດ້ວຍເຫຼັກຕາໜ່າງແບບນີ້. ນີ້ເຂົາເຈົ້າອ້ອມດ້ວຍເຫຼັກຕາໜ່າງແບບນີ້ ແລ້ວເຂົາເຈົ້າມາປູກໄວ້ ແລ້ວເຂົາເຈົ້າຍັງມີໄມ້ອີ່ຫຍັງມາສອນເດ້. ຜັກກະກຳລັງງາມເລີຍນີ້ ບາໂຕ. ອັນນີ້ຄືຫອມປ້ອມ ໝູ່ບ້ານເຂົາເຈົ້າມີໄຟຟ້າ ແລ້ວເຂົາເຈົ້າມາເອົານ້ຳບາດອກບາດານນີ້ແຫຼະ. ນີ້ເຂົາເຈົ້າຈະສູບໄວ້ ໂປມໄວ້ແບບນີ້. ນີ້ແມ່ນເຮືອຈັກ ຫຼືຈັກເຮືອ ເຂົາເຈົ້າມາຈອດມາປົງໄວ້ບ່ອນນີ້ເດ້. ຫຼັງຈາກທີ່ຂຶ້ນໄຕ່ມາຫາຢູ່ຫາກິນແລ້ວ ເຂົາເຈົ້າມາປົງໄວ້ຢູ່ບ່ອນນີ້ ຢູ່ໃນຕາລາງເຮືອນເຂົາເຈົ້າ. ບາໂຕ ນີ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 10 ໜ່ວຍເລີຍ 10 ເຄື່ອງເລີຍ ເຂົາເຈົ້າຈອດໄວ້ ເຂົາເຈົ້າປົງໄວ້ຢູ່ໃນນີ້. ຄອກໄກ່ຄອກແບ້ເຂົາເຈົ້າ ເຂົາເຈົ້າຈະເຮັດແບບນີ້ເດ້. ນີ້ລະ ແບບນີ້ລະ ເຂົາເຈົ້າຈະເຮັດຕັ້ງໄວ້ ໃນຍາມຕອນແລງມັນຈະເຂົ້າເອງມັນ ສຳລັບໄກ່ທຸກຄົນເອີຍນະ. ແບ້ກໍຄືກັນ ຕອນແລງກໍມັນຈະເຂົ້າເອງມັນ. ນີ້ຄືດອກແຄມເດ້ທຸກຄົນເອີຍ ເຂົາເຈົ້າຫາກະລົງຕາກໃນຕອນເຊົ້ານີ້ເລີຍເດ້ນີ້. ດອກແຄມກຳລັງງາມ ເຂົາເຈົ້າຫັກ ເຂົາເຈົ້າເດັດກະງາມຢູ່ນີ້ ຕາມເບິ່ງນະ. ຖ້າວ່າແຫ້ງເບິດກໍໜ້າຈະຮອດ 10 20 ໂລໄດ້ນີ້ ລວມໆທັງເບິດນີ້. ນີ້ແມ່ນເຂົ້າໄຮ່ເດ້ ເຂົາເຈົ້າຕາກແດດໃຫ້ມັນແຫ້ງເລີຍທຸກຄົນເອີຍນີ້. ຖ້າວ່າມີແສງແດດມື້ໃດແລ້ວ ເຂົາເຈົ້າຈະອັນນີ້ໂລດ ເອົາເຂົ້າເອົາຫຍັງມາຕາກໄວ້ແບບນີ້ເລີຍເດ້ນີ້. ເອົາຜ້າບັດມາປູ ຜ້າບັດມາຕາກເລີຍ. ທຸກຄົນເອີຍ ນີ້ແຫຼະ ສຳລັບງານຜູ້ສາວນະທຸກຄົນ. ຊ່ວງນີ້ກໍຕ້ອງໄດ້ຕຳຫູກຕຳຫຍັງນີ້ແຫຼະ. ນີ້ ອັນນີ້ເຂົາເຈົ້າຕຳແລ້ວໆເດ້ ຕຳແພຕົວນີ້ ຕຳແລ້ວໆ ແລ້ວເຂົາເຈົ້າມາເອົາມີດເອົາຫຍັງມາຕັດທຸກຄົນເອີຍ. ມາຕັດແລ້ວເຂົາເຈົ້າຈະຫ້ອຍເພີງໄວ້ແບບນີ້ ນີ້ ຍັງຈະຕໍ່ຜືນໃໝ່ໄດ້ນີ້. ສຳລັບອັນນີ້ນະ ສຳເລັດແລ້ວທຸກຄົນເອີຍ. ແຮ່ ໄປທຸກຄົນ ແຮ່ຂວ້າງປາໃຫຍ່ແທ້ນີ້ ເບິ່ງນີ້ ຮັດ 10 ຮັດ 10 ຮັດ 20 ຢູ່ນີ້ ນີ້ 20 ເຊັນຢູ່ທຸກຄົນເອີຍນະ. ມັນຈະຂວ້າງປາໃຫຍ່ເດ້ ໂອ້ ນີ້ ອັນນີ້ແມ່ນບ່ອນໄກ່ໄຂ່ເດ້ທຸກຄົນເອີຍ ເຂົາເຈົ້າເຮັດ. ບ່ອນໄກ່ໄຂ່ທຸກຄົນເອີຍ ແຕ່ວ່າຊ່ວງນີ້ກະບໍ່ໄດ້ມີໄກ່ແລ້ວ ມັນກະບໍ່ໄດ້ໄຂ່ຢູ່ບ່ອນນີ້ນະ. ນີ້ຄືໝູ ໝູເຂົາເຈົ້າກໍຂັງໄວ້ຢູ່ຕາລາງເຮືອນແບບນີ້ແຫຼະ. ອັນນີ້ຄືຕີນຕິບເຂົ້າເດ້ ເຂົາເຈົ້າເອົາໄມ້ຜາງນັ້ນມາເຮັດເດ້ທຸກຄົນ. ເຂົາເຈົ້າຫ້ອຍມາໜີບໄວ້ແບບນີ້ນະ ເຂົາເຈົ້າໜີບໄວ້ແລ້ວມາເອົາໄວ້ຢູ່ນີ້ແຫຼະ. ອັນນີ້ແມ່ນແຄມ ດອກແຄມທຸກຄົນເອີຍ ແຕ່ວ່າຕອນນີ້ເນາະ ເຂົາເຈົ້າເຮັດເປັນໄມ້ຜອຍແລ້ວນີ້ແຫຼະ. ສຳລັບແຄມນີ້ມີແຕ່ເຮັດໄມ້ຜອຍຢ່າງດຽວແລ້ວ ເຂົາເຈົ້າ ໄມ້ຜອຍທີ່ກວາດນະ. ອັນນີ້ເຂົາເຈົ້າເຮັດຂາຍເດ້ ແຕ່ວ່າພໍ່ເຖົ້າຜູ້ເຮັດນະບໍ່ໄດ້ຢູ່ນະ. ຖ້າວ່າຢູ່ກໍຊິຊື້ທຸກຄົນເອີຍ ຊື້ເອົາຈັກອັນໜຶ່ງສອງອັນນະ ຊິເອົາມາຊື້ລອງເບິ່ງ. ນີ້ແຫຼະ ກໍຕ້ອງໄດ້ກວາດແບບນີ້ແຫຼະ. ອັນນີ້ດອກແຄມໃຊ້ສຳລັບອັນກວາດຢ່າງດຽວທຸກຄົນເອີຍ ມີແຕ່ເຮັດຜອຍຢ່າງດຽວແຫຼະ. ນີ້ ຜອຍກວາດເຮືອນກວາດຊານໄດ້ຕົວນີ້ ເຄິ່ງ ບ່ອນເຂົາເຈົ້າເຄິ່ງເຂົ້າ. ອ້າວ ທຸກຄົນເອີຍ ມື້ກີ້ເຮົາຈະເຫັນອັນນັ້ນ ໄມ້ຜອຍນະ ແຕ່ວ່າຕອນນີ້ເຮົາຈະເຫັນອັນນີ້ ດ້າມມັນເດ້ນີ້. ເຮົາຕ້ອງຈັບອັນນີ້ເພື່ອຊິກວາດໄດ້ນະທຸກຄົນ. ເຮັດແບບນີ້ ນີ້ເຂົາເຈົ້າເຮັດ ນີ້ແຫຼະ ດ້າມໄມ້ຜອຍເດ້ຕົວນີ້. ອັນນີ້ເປັນຜັກນາງເລີດ ຫຼືວ່າຜັກອີເລີດ. ປ້າ ເຂົາເຈົ້າປູກໄວ້ແຖວນີ້ໄດ໋ທຸກຄົນເອີຍ. ເອົາ ທຸກຄົນເອີຍ ນີ້ມາຢູ່ຕາລາງເຮືອນເຂົາເຈົ້າ ເຮົາຈະເຫັນເປັນກະສອບ ເປັນກະສອບເລີຍເດ້ນີ້ນະ. ອາດຈະແມ່ນໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດກະສອບ. ແຕ່ວ່າບ່າວເຄຍັງບໍ່ທັນໄດ້ຮູ້ວ່າກະສອບອີ່ຫຍັງທຸກຄົນເອີຍນະ ຕ້ອງໄດ້ໃຫ້ທຸກຄົນໄດ້ເບິ່ງກ່ອນ. ໝາກອັນນີ້ ໝາກບ່າໄດ໋ທຸກຄົນເອີຍ. ນີ້ ໝາກບ່າທຸກຄົນເອີຍ. ໂອ້ ອັນນີ້ແມ່ນເຂົາເຈົ້າຫາມາແຕ່ດົງ ຫຼືວ່າຊື້ ຍັງບໍ່ທັນໄດ້ຮູ້ເລີຍ. ທຸກຄົນເອີຍນະ ບ່າວເຄໄດ້ຖາມເຂົາເຈົ້າມື້ກີ້ ທຸກຄົນເອີຍ ໝາກບ່າ ໂລ 3000 ເຂົາເຈົ້າຊື້ເອົາອັນນີ້. ເຂົາເຈົ້າຊື້ມາໂຮມມາເກັບໄວ້ເປັນກະສອບ ທັງໝົດນີ້ຄືຫົກເຈັດສອບເລີຍ ໂລ 3000 ກີບນະ. ມັນໂຄດໜັກເລີຍເດີທຸກຄົນເອີຍ. ກະເປົາໜຶ່ງນີ້ ກະສອບໜຶ່ງຕົກຢູ່ 40-50 ກິໂລເລີຍ. ໂລ 3000 ກີບ 50 ກິໂລກໍຫ້າສາມ 15 ຕົກຢູ່ 150,000 ກີບເງິນລາວນີ້ແຫຼະ. ໝາກກະບ່າ ຊ່ວງນີ້ກຳລັງເປັນລາຄາກຳລັງຫຍັງເລີຍເດ້. ເຂົາເຈົ້າກໍຫາມາ ແລ້ວເຂົາເຈົ້າມາຊື້ເອົາ. ນີ້ ມາຢູ່ອີກຈຸດໜຶ່ງ ອັນນີ້ເປັນບ່ອນເຂົາເຈົ້າຫັດຖະກຳຕຳຫູກກໍວ່າໄດ້ທຸກຄົນເອີຍ ຫຼືວ່າເຂົາເຈົ້າຕຳສິ້ນຕຳແພໄດ໋. ອັນນີ້ຄືແພ ແພມັນຈະມີຢູ່ສາມສີ ແພນີ້ທຸກຄົນເອີຍ. ນີ້ມັນມີສີດຳ ແລ້ວກະສີຂາວ ແລ້ວກະມີສີແດງນະ. ແລ້ວກະເຂົາເຈົ້າກະສວຍຢູ່ ມີຢູ່ສອງປຸງ ອັນນີ້ເປັນປຸງໜຶ່ງ ສອງປຸງ ກະສວຍເດ້ ກະສວຍມີສາມອັນເລີຍ. ສ່ວນຝ້າຍກໍຈະມີຢູ່ສອງສີ ສີແດງກັບສີຂາວ. ນີ້ທຸກຄົນເອີຍ ຫຼັກໆແຖວນີ້ນະ ຊົນເຜົ່າມັງກອງເຮົາຈະຕ້ອງໄດ້ເຫັນອັນນີ້ໂລດທຸກຄົນເອີຍ. ອັນນີ້ຄືສິ້ນ ເປັນສິ້ນເປັນແພເດ້. ນີ້ຄືສິ້ນ ສິ້ນມຸກເດ້ ເຂົາເຈົ້າຕ້ອງເອີ້ນວ່າ ເຮົາຕ້ອງເອີ້ນວ່າສິ້ນມຸກ ຢູ່ໃນເຂດນີ້ເອີ້ນສິ້ນມຸກເລີຍ. ກະສວຍມີຢູ່ກະສວຍໜຶ່ງ ແລ້ວກໍຝ້າຍມີຢູ່ຝ້າຍສີດຳ ເປັນຝ້າຍທີ່ໃຫຍ່ເດ້ທຸກຄົນ ເປັນຝ້າຍທີ່ໂຄດໃຫຍ່ເດ້. ເຮົາຕ້ອງໄດ້ນັບເບິ່ງວ່າສິ້ນມຸກຈັກໄໝທຸກຄົນເອີຍ. ເຮົາຕ້ອງໄດ້ນັບເບິ່ງນະ. ນີ້ ເຮົານັບອັນນີ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ເຮົາຕ້ອງເອີ້ນວ່າສິ້ນມຸກເກົ່າໃໝ່ກໍວ່າໄດ້ເດ້ ສິ້ນມຸກເກົ່າໃໝ່ອັນນີ້ທຸກຄົນເດ້. ເອົ້າ ນີ້ ຖ່ານເດ້ ຖ່ານດັງໄຟ ເຂົາເຈົ້າ ອັນນີ້ກໍເຂົາເຈົ້າຊື້ມາແຕ່ເມືອງ ກະສອບໜຶ່ງຕົກຢູ່ 30,000 ກີບ. ອັນນີ້ອີກບ່ອນໜຶ່ງ ຫຼືວ່າຈຸດໜຶ່ງທີ່ບ່ອນເຂົາເຈົ້າຫັດເຮັດສິ້ນ ຕຳສິ້ນຕຳຜ້າ ຫັດຖະກຳຕຳຫູກເລີຍກໍວ່າໄດ້ທຸກຄົນ. ນີ້ ອັນນີ້ແມ່ນຍັງເຫຼືອ ແລ້ວເຂົາເຈົ້າຈະຫ້ອຍແບບນີ້ເດ້. ຕ້ອງໄດ້ເຮັດໃຫ້ສຸດໂຕນີ້ແຫຼະ ໃຫ້ມັນເປັນສິ້ນສຸດໂຕນີ້ແຫຼະ. ນີ້ ມັນມີຢູ່ຫຼາຍສີ ຄວາມຍາວກໍໜ້າຈະແມ່ນ 20 ແມັດນັ້ນແຫຼະທຸກຄົນເອີຍ 20 ແມັດ. ນີ້ ເຂົາເຈົ້າຫາກໍກຳລັງເຮັດເລີຍ ມີຢູ່ກະສວຍດຽວເດ້. ອັນນີ້ກໍສິ້ນມຸກຄືກັນ. ນີ້ແມ່ນກຳລັງເຮັດເລີຍ ທາງນີ້ແມ່ນຜູ້ສາວນ້ອຍກຳລັງເຮັດສິ້ນ ຫຼືວ່າກຳລັງຕຳຫູກເລີຍເດ້ທຸກຄົນ. ນີ້ ໂລມານຽມ. ອັນນີ້ແມ່ນມອງເດ້ ມອງທີ່ເຂົາເຈົ້າຫາປາ. ໂອ້ ຕອນນີ້ກຳລັງຫຍຸ້ງໝົດເລີຍນີ້ທຸກຄົນເອີຍ. ເອົາ ອັນນີ້ເຂົາເຈົ້າເອົາກັບໄຜຫຍຸ້ງເດ້ ຫຍຸ້ງໝົດ ແຕ່ວ່າອາດຈະຖືກປາເດ້ ຖ້າວ່າຖືກກັບປາໃຫຍ່ມອງໂຕນີ້. ນີ້ແມ່ນໂຍມ ອາລູມິນຽມ ອາລູມິນຽມນະ. ບັນຍາກາດໃນຍາມຕອນເຊົ້າໄດ໋ທຸກຄົນເອີຍນະ ຫຼືວ່າໄປທ່ຽວຊົມວິຖີຊີວິດໃນຍາມຕອນເຊົ້າທີ່ໝູ່ບ້ານຊົນນະບົດທຸກຄົນເອີຍ. ແຕ່ວ່າໝູ່ບ້ານເຂົາເຈົ້າກະອຸດົມສົມບູນທາງດ້ານພະລັງງານ ກໍຄືໄຟຟ້າກໍຈະມີແລ້ວທຸກຄົນເອີຍ. ນີ້ ຍາມຕອນເຊົ້າແລ້ວເຂົາເຈົ້າຈະຕາກເຄື່ອງຂອງ ຕາກຜ້າຫອກຜ້າຫົ່ມແບບນີ້ເລີຍນະ. ເອົາ ນີ້ທຸກຄົນເອີຍ ຕອນນີ້ບ່າວເຄກະຊິຍ່າງເມືອໄປໝູ່ບ້ານບ່າວເຄໄດ໋ທຸກຄົນເອີຍ. ຢ່າງທີ່ທຸກຄົນໄດ້ເຫັນນັ້ນແຫຼະທຸກຄົນເອີຍ ໃນຍາມຕອນເຊົ້າ ຫຼັກໆກໍຄືສຳລັບຜູ້ສາວຢູ່ໃນເຂດຊົນນະບົດນະ ເຂົາເຈົ້າຈະບໍ່ໄດ້ໄປໃສ ມີແຕ່ຢູ່ບ້ານ ຫາຕຳຫູກເຮັດສິ້ນ ຕຳຫູກເຮັດຜ້າເຮັດແພນັ້ນແຫຼະ. ນີ້ແຫຼະຫຼັກໆນະ ກໍຄືສວນດອກແຄມ ຊ່ວງນີ້ກໍອາດຈະ ມັນຈະເລີ່ມວິດລະດູການແລ້ວນະ ວິດລະດູການແລ້ວ ເຂົາເຈົ້າກໍບໍ່ໄດ້ໄປຫາທຸກຄົນ. ນີ້ ມີແຕ່ຢູ່ເຮືອນຕຳຜ້າຕຳສິ້ນສຳລັບຜູ້ສາວ ຫຼືວ່ານີ້ແຫຼະຄືວຽກຫຼັກຂອງຜູ້ຍິງຢູ່ໃນເຂດຊົນນະບົດທຸກຄົນ. ຕອນນີ້ກະຊິຍ່າງເມືອໄປທາງໝູ່ບ້ານບ່າວເຄອີກເດ້ທຸກຄົນເອີຍນະ. ແລ້ວກະຮອດບ້ານກະຈະໄດ້ໃຫ້ທຸກຄົນໄດ້ເບິ່ງ ຈະໄດ້ເລາະໄດ້ທ່ຽວໃຫ້ທຸກຄົນໄດ້ເບິ່ງວິຖີຊີວິດທີ່ໝູ່ບ້ານຊົນນະບົດ ອີກໝູ່ບ້ານໜຶ່ງກໍຄືໝູ່ບ້ານບ່າວເຄນັ້ນແຫຼະນະ. ອັນນີ້ຄືທາງແປນນະ ເຂົາເຈົ້າທາງອັນຈຸອັນຮາໂລທັດນະ ເຂົາເຈົ້າມາກວດມາກາລະບອກລະເບີດແຖວນີ້ ແລ້ວເຂົາເຈົ້າມາທາງເຮັດແປນເບິດທາງເຂົ້າໄປໝູ່ບ້ານບ່າວເຄນະ. ປົກກະຕິມັນຈະຮົກເນາະທຸກຄົນເອີຍ ແຕ່ວ່າຕອນນີ້ເຂົາເຈົ້າມາທາງໃຫ້ແປນ ແລ້ວເຂົາເຈົ້າຂຸດ ເຂົາເຈົ້າແທກອີ່ຫຍັງຕາມພາສາ ຫຼືວ່າຕາມວຽກຂອງເຂົາເຈົ້າຫັ້ນແຫຼະນະ. ແຕ່ລະມື້ເຂົາເຈົ້າເຮັດທຸກຄົນເອີຍ ມີຫຼັກໝາຍອີ່ຫຍັງນີ້. ໄມ້ດູ່ຕິດແຄມບ້ານເລີຍ. ເອົາ ທຸກຄົນເອີຍ ໃນທີ່ສຸດກະຈະເຂົ້າຮອດໝູ່ບ້ານບ່າວເຄແລ້ວນະທຸກຄົນເອີຍ. ທຸກຄົນໜ້າຈະເຄີຍເຫັນ ຫຼືວ່າໜ້າຈະຮູ້ນະ ເພາະວ່າບ່າວເຄກະຈະໄດ້ຖ່າຍໃຫ້ທຸກຄົນໄດ້ເບິ່ງຕະຫຼອດເລີຍ ໝູ່ບ້ານນີ້ ບ່າວເຄເອງທຸກຄົນເອີຍ. ຕອນນີ້ກະໜ້າຈະເຂົ້າແຄມບ້ານແລ້ວໄດ໋. ເອົາ ຕອນນີ້ກຳລັງຊິຍ່າງໄປ ກຳລັງຊິຍ່າງໄປຕາມໝູ່ບ້ານນີ້ເລີຍທຸກຄົນເອີຍ. ຜູ້ ໝູ່ບ້ານກະປູກເຮືອນ ຕັ້ງເຮືອນຫ່າງກັນເລີຍ ເພາະວ່າເປັນໝູ່ບ້ານເລັກໆ ຫຼືວ່າໝູ່ບ້ານນ້ອຍໆ ທຸກຄົນ. ເຮົາຕ້ອງໄດ້ປູກເຮືອນແບບນີ້ຫ່າງກັນນະທຸກຄົນເອີຍ. ນີ້ແຫຼະ ໂອ້ ກົກໝາກພ້າວ ໝາກພ້າວມີຫຼາຍກົກໃດ໋ ນີ້ນະ. ນີ້ຄືແຄມບ້ານເລີຍທຸກຄົນເອີຍ ໜ້າຈະມີກົກໝາກພ້າວຢູ່. ຕອນນີ້ມັນກະກຳລັງເປັນໝາກໄດ໋ ຊ່ວງໆນີ້ ແຕ່ວ່າມີຄົນມາຊື້ຢູ່ຕະຫຼອດເດ້ ສຳລັບໝາກພ້າວທຸກຄົນເອີຍ. ເອົາ ຕອນນີ້ບ່າວເຄກຳລັງຍ່າງໄປຕາມໝູ່ບ້ານນະທຸກຄົນ. ບ່ອນທີ່ເຂົາເຈົ້າມຸງຜ້າບັດອີ່ຫຍັງ ກໍຄືເຂົາເຈົ້າອັນເຮັດຄອກໝູ ເຂົາເຈົ້າກໍເລີຍມາຂັງໄວ້ໝູໄດ໋ໃນຊ່ວງນີ້. ສ່ວນບ່າວເຄກໍຈະຂັງໝູໄວ້ທຸກຄົນເອີຍ ແຕ່ອັນຈະມຸງດ້ວຍເຫຼັກ ດ້ວຍສັງກະສີແຕ່ນະທຸກຄົນເອີຍ. ແຕ່ວ່າເຂົາເຈົ້ານີ້ອາດຈະມຸງດ້ວຍຜ້າບັດນະ ເພາະວ່າບໍ່ໃຫ້ໝູມັນແດດອີ່ຫຍັງນະທຸກຄົນ. ນີ້ລະ ເອົາ ຕອນນີ້ກຳລັງຍ່າງໄປທຸກຄົນເອີຍ. ໝູ່ບ້ານບ່າວເຄກະອາດຈະງຽບເຫງົາທຸກຄົນເອີຍ ງຽບແຫຼະ ຢ່າງທີ່ທຸກຄົນໄດ້ເຫັນນີ້ແຫຼະ ບໍ່ໄດ້ມີສຽງຕູ້ ບໍ່ໄດ້ມີສຽງເພງອີ່ຫຍັງ ງຽບເລີຍ. ນີ້ແມ່ນລົດອີເຕັນ ຫຼືວ່າລົດໄຖບ່າວເຄເອງເດ້ ຊ່ວງນີ້ບໍ່ໄດ້ໃຊ້ງານ. ຖ້າວ່າຮອດລະດູ ຂົນເຂົ້າ ຫຼືວ່າລະດູໄຖນາ ໂຄດໃຊ້ງານເລີຍ. ຫຼັກໆກໍຄືຊ່ວງໄຖນາຫັ້ນແຫຼະ ໃຊ້ຕະຫຼອດເລີຍເດ້. ນີ້ ໝາກລຳໄຍ ໝາກນົມ ຫຼືວ່າໝາກລະມຸດກໍແມ່ນທຸກຄົນ. ແຕ່ວ່າຊ່ວງນີ້ມັນກຳລັງເປັນໝາກເດ້ ຮອດເດືອນ 3 ເດືອນ 4 ລາວ ແລ້ວມັນຈະສຸກ ສຸກເຮົາຈະກິນນະ. ນີ້ແຫຼະ ເຂົ້າຮອດໝູ່ບ້ານ ບ່າວເຄກໍໜ້າຈະເຫັນອັນນີ້ ແສງໂຊລາເຊວ ໄຟຟ້າຂອງບ້ານເຮົາເດ້ທຸກຄົນເດ້. ໂຮງສີເຂົ້າກໍຕ້ອງໄດ້ໃຊ້ອັນນີ້ແຫຼະ ຕ້ອງໄດ້ໃຊ້ຈັກລົດໄຖມາສຽບໄວ້ແບບນີ້ ໃສ່ມູເລອີ່ຫຍັງທຸກຄົນນີ້ ມາໃສ່ ມາເກາະໃສ່ມູເລໂຮງສີນີ້. ຄືບ່າວເຄກໍໃສ່ຈັກເຮືອທຸກຄົນເອີຍນະ ສາມາດສີເຂົ້າໄດ້ເດ້ທຸກຄົນນີ້. ອັນນີ້ແມ່ນກະດຸງ ກະດຸງທີ່ເຂົາເຈົ້າຊ້ອນປາໃນຊ່ວງນ້ຳຫຼາຍເດ້ ນີ້ ເຂົາເຈົ້າມາຫ້ອຍໄວ້ຢູ່ນີ້ແຫຼະ. ອັນນີ້ແມ່ນຈັນທຸກຄົນເອີຍ ໃນຊ່ວງຫຼັງໆກ່ອນໆເລີຍ ເຂົາເຈົ້າເອົາເຫຼັກເອົາຫຍັງມາສານເດ້ນີ້. ນີ້ ມັນກໍໂຄດໝັ້ນເລີຍ ໂຄດໝັ້ນ ແລະອີກຢ່າງກໍໂຄດໝັ້ນ. ອັນນີ້ຜ້າອັດໄວ້ ແຕ່ວ່າຊ່ວງນີ້ມັນບໍ່ຄ່ອຍມີປາປານໃດ ແລ້ວເຂົາເຈົ້າກໍເລີຍບໍ່ໄດ້ໃຊ້ນະ. ເຂົາເຈົ້າມາເກັບມາມ້ຽນໄວ້ຢູ່ເລົ້າເຂົ້າແບບຊົງເກົ່າເລີຍ ເລົ້າເຂົ້າເຂົາເຈົ້ານີ້ ເຂົາເຈົ້າຈະຕາກຜ້າຫອກຜ້າຫົ່ມໄວ້ແບບນີ້ແຫຼະ. ສຳລັບເດັກນ້ອຍແລ້ວ ເຂົາເຈົ້າມາຫຼິ້ນໂທລະສັບ ບ່ອນນີ້ເປັນບ່ອນສັນຍານອິນເຕີເນັດ. ເອົາ ທຸກຄົນເອີຍ ນີ້ແຫຼະນະ ຕອນນີ້ບ່າວເຄກະຊິກິນເຂົ້າກ່ອນ. ຕອນນີ້ກະ 11 ໂມງ ຍັງບໍ່ທັນໄດ້ກິນເຂົ້າເຊົ້າທຸກຄົນເອີຍ. ຫຼັງຈາກທີ່ກິນເຂົ້າແລ້ວ ບ່າວເຄກະຈະທ່ຽວຊົມໃຫ້ທຸກຄົນໄດ້ເບິ່ງອີກນະ. ເອົາ ທຸກຄົນເອີຍ ຫຼັງຈາກທີ່ກິນເຂົ້າແລ້ວແລ້ວນະ ຫຼືວ່າຕອນນີ້ບ່າວເຄກະໄດ້ກິນເຂົ້າແລ້ວແລ້ວ ອີ່ມແລ້ວທຸກຄົນ. ຕອນນີ້ກະກຳລັງຊິລຸຍໃຫ້ທຸກຄົນໄດ້ເບິ່ງຕໍ່ນະ ຊິທ່ຽວຊົມໃຫ້ທຸກຄົນໄດ້ເບິ່ງແບບຍາວໆເລີຍທຸກຄົນເອີຍນະ ວ່າໃນຊ່ວງນີ້ລະດູນີ້ເຂົາເຈົ້າໄດ້ເຮັດອີ່ຫຍັງແດ່ ຢູ່ໃນໝູ່ບ້ານຊົນເຜົ່າບຣູນະທຸກຄົນເອີຍ. ຕອນນີ້ບ່າວເຄກະໄມ້ກິນແຂ້ວຄົບຊຸດເລີຍ. ນີ້ແມ່ນດອກແຄມເດ້ ດອກແຄມອ້າຍເພິ່ນຊື້ມາເດ້ນະ ດອກແຄມອ້າຍເພິ່ນຊື້ມາຕາມເບິ່ງທຸກຄົນເອີຍ. ເຂົາເຈົ້າມາຊື້ໃນຊ່ວງດິບໆ ຕອນນີ້ກໍຈະຕາກດອກແຄມຄືນ ຕາກໃຫ້ມັນແຫ້ງແຫຼະ. ນີ້ ໂອ້ໂຕ ທຸກຄົນ ເຕັມໄປດ້ວຍດອກແຄມເລີຍ. ນີ້ເປັນເດີ່ນດອກແຄມເລີຍ ມັນຈະເໝາະກັບການຊື້ດອກແຄມດອກຊ່ວງນີ້ນະ. ອ້າຍເພິ່ນກຳລັງຊິໄປຂາຍແລ້ວ ກຳລັງຊິໄປຂາຍດອກແຄມແລ້ວທຸກຄົນນະ. ໄປແລ້ວປະເຈະວ່າ. ໂອ້ ເບິ່ນບໍ່ 100 ໂລເນີ້ຍນະ. 25 ຊ່ອງ. ເອົ້າ 25 ໂລເດ້ນີ້. ໂອ້ຍ ໂອ້ຍ ໄປ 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 ບາດນີ້. ໂອ້ຍ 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 ອ້າຍເພິ່ນຊິໄປຂາຍດອກແຄມ ເພິ່ນຮັບຊື້ດອກແຄມນະ ເພິ່ນລົດລົ້ມເມື່ອກີ້ທຸກຄົນເອີຍ ດອກແຄມໜັກເບື້ອງດຽວ ເພິ່ນລົ້ມເລີຍເມື່ອກີ້ນະ ຢ່າງທີ່ທຸກຄົນໄດ້ເຫັນນັ້ນແຫຼະ. ເອົາ ຕອນນີ້ກະອອກຈາກໝູ່ບ້ານບ່າວເຄອີກເທື່ອໜຶ່ງນະ ກຳລັງຊິລຸຍໄປໝູ່ບ້ານນັ້ນແຫຼະທຸກຄົນເອີຍນະ. ກະຊິພາທຸກຄົນໄປຮັບຊົມ ຫຼືວ່າໄປທ່ຽວຊົມບັນຍາກາດໃນໝູ່ບ້ານນະ ໃນຊ່ວງນີ້ນະ. ໃນໝູ່ບ້ານເຂົາເຈົ້າກໍອາດຈະບໍ່ຄ່ອຍມີງານຕອກງານແຕ່ງອີ່ຫຍັງດອກຊ່ວງນີ້ທຸກຄົນເອີຍ. ຜ່ານໄປ 1 ນາທີ ຫຼືວ່າ 2 ນາທີ ປະມານນີ້ແຫຼະ. ຕອນນີ້ບ່າວເຄກໍຈະຍ່າງເຂົ້າຮອດໝູ່ບ້ານແລ້ວທຸກຄົນເອີຍ. ນີ້ແຫຼະໝູ່ບ້ານບ່າວເຄກັບໝູ່ບ້ານເຂົາເຈົ້ານີ້ກໍຫ່າງກັນ 3 ແມັດ ເອົ້າ 300 ແມັດ 300 ແມັດປາຍໆ ຫ່າງກັນນະ. ກໍຖືວ່າເຮົາຕ້ອງໄດ້ຍ່າງເອົາ ໂດຍທີ່ບໍ່ໄດ້ເປືອງນ້ຳມັນ ໂດຍທີ່ບໍ່ໄດ້ຂີ່ລົດເລີຍ. ແຕ່ວ່າຍ່າງເອົາກໍໃຊ້ເວລາປະມານ 4 ນາທີ. ເອົາ ທຸກຄົນເອີຍ ນີ້ແຫຼະ ຕອນນີ້ກໍເຂົ້າຮອດໝູ່ບ້ານເຂົາເຈົ້າອີກຄັ້ງໜຶ່ງນະ. ບ່າວເຄຈະໃຫ້ທຸກຄົນໄດ້ເບິ່ງວິຖີຊີວິດຢູ່ໃນບ້ານຊ່ວງນີ້ນະ. ພໍ່ເຖົ້າເພິ່ນກຳລັງຈູນກົ້ນມັນ. ທຸກຄົນເອີຍ ນີ້ແມ່ນບ່ອນປູກຜັກເລີຍ ສຳລັບເກັດເບ້ຍລາວແຕ່ຊ່ວງນັ້ນ ເກັດເບ້ຍກໍຍັງມີ ຍັງໃຊ້ງານໄດ້ຢູ່. ເຂົາເຈົ້າເອົາຜັກບົ່ວ ຫົວ ຫົວຫອມບົ່ວອີ່ຫຍັງມາປູກມາຫົດໄວ້ ມັນຈະເປັນແບບນີ້ທຸກຄົນເອີຍ. ນີ້ຄືຂັ້ນໄດ ເຂົາເຈົ້າເອົາເຫຼັກເອົາຝາມາເຈາະເປັນຮູ ແລ້ວມາໃສ່ແບບນີ້ນີ້. ເອົາ ນີ້ ຍ່າງໄປຕາມໝູ່ບ້ານ ຫຼືວ່າທ່ຽວໄປຕາມໝູ່ບ້ານນີ້ແຫຼະ. ອັນນີ້ຄືສວນຜັກເດ້ ເຮົາຈະເຫັນເດີ ຊ່ວງນີ້ຕ້ອງໄດ້ເຫັນສວນຜັກນີ້ແຫຼະ. ນ້ຳກໍມີຢູ່ສາມຄຸ ຫຼືວ່າສາມໝໍ້ ເຂົາເຈົ້າໄດ້ກະກຽມໄວ້ເດີທຸກຄົນ. ມັນໜ້າຈະແມ່ນເຂົາເຈົ້າໄດ້ປູກໝາກແຕງໝາກຫຍັງເລີຍ ແຖວນີ້ຄົບ. ຍ່າງໄປຕາມບ້ານນີ້ແຫຼະ ເຮົາຈະເຫັນຜູ້ສາວຕຳຫູກຕຳຫຍັງ ເຮັດສິ້ນ ຫຼືວ່າເຮັດແພນີ້ແຫຼະທຸກຄົນເອີຍ. ຕອນນີ້ກຳລັງເຮັດເລີຍ. ເອົາ ທຸກຄົນເອີຍນະ ຕອນນີ້ບ່າວເຄກະຊິຍ່າງເລາະເບິ່ງຕາມນີ້ ຕາມແກ້ງນີ້. ເອົາ ນີ້ຄືເຮືອເຂົາເຈົ້າໄດ້ ມັນໜ້າຈະເຂົາເຈົ້າດຶງຂຶ້ນໃນຊ່ວງນ້ຳເຊຂຶ້ນຫຼາຍ. ເອົາ ທຸກຄົນເອີຍ ນີ້ເຂົາເຈົ້າກຳລັງຂຸດຄົ້ນຫາຂອງອີ່ຫຍັງນະ. ຫາກະຄັ້ງແລກເລີຍ ບ່າວເຄເຄີຍເຫັນທຸກຄົນເອີຍ ເຂົາເຈົ້າຂຸດຄົ້ນຫາຄຳເດ້ ຮ່ອນຄຳເຂົາເຈົ້າວ່າ. ໂອ້ ເຈົ້າຖືອັນນັ້ນກະປາງ ກະປາງອີ່ຫຍັງ ກະປາງຮ່ອນຄຳເດ້ທຸກຄົນ. ເອົາ ທຸກຄົນເອີຍ ຕອນນີ້ບ່າວເຄໄດ້ລົງຮອດນ້ຳເຊນະ ກະຖືວ່າເປັນຄັ້ງແລກ ຫຼື ຄັ້ງທຳອິດ ບ່າວເຄໄດ້ເຫັນເຂົາເຈົ້າໄດ້ຂຸດ ອັນນີ້ຂຸດດິນມາເຮັດ ໃສ່ກະບາງອີ່ຫຍັງ ກະປາງອີ່ຫຍັງ ເຂົາເຈົ້າເຮັດ ຖາມເຂົາເຈົ້າ ເຂົາເຈົ້າວ່າຫາຄຳເດ້. ທຸກຄົນເອີຍ ຄຳ ເປັນອັນນ່າ ງົງຄືກັນເດ້ ບ່າວເຄບໍ່ເຄີຍເຫັນ ບໍ່ເຄີຍຮູ້ວ່າຄຳມັນເປັນແບບໃດ ເປັນໂຕແບບໃດນະ ແຕ່ວ່າເຂົາເຈົ້າກຳລັງຫາເລີຍ ແຖວນີ້ເຕັມໄປດ້ວຍເຂົາເຈົ້າຫາຄຳເລີຍທຸກຄົນເອີຍ. ເອົາ ກຳລັງຕັກເລີຍຕອນນີ້ນະ. ເຮົາຕ້ອງໄດ້ລ້າງໄດ້ຫຍັງໄດ້ເພື່ອຊິໄດ້ ໂຕະແຍງໝົກລັບເດ້. ເອົາ ພໍມານີ້. ເອົາ ຕອນນີ້ກຳລັງຄົນ ກຳລັງຂະເຫຍົາໃຫ້ເປັນແບບນີ້ທຸກຄົນເອີຍ. ກຳລັງຂະເຫຍົາຂີ້ດິນອອກ ແລ້ວກະຂະເຫຍົາອັນນັ້ນ ກ້ອນຫີນແຮ່ນະ ມັນມັກຈະຢູ່ຕາມດິນຕາມອັນນັ້ນ. ເບິ່ງຂອງເອື້ອຍເພິ່ນນີ້ ເຫັນບໍ່? ເພີ່ມເອີຍ ນີ້ແຫຼະ ນີ້ແຫຼະຄຳທຸກຄົນເອີຍ. ວ້າ ນີ້ ຖ້າໂອເຄແລ້ວກໍຕ້ອງໄດ້ຖືຖ້ວຍຖືນ້ຳ ນີ້ແຫຼະ ມັນຈະມີໂຕນ້ອຍໆເລີຍ ໂຄດນ້ອຍເລີຍ ແຕ່ວ່າມັນສີເຫຼືອງໆຢູ່ເດ້ທຸກຄົນເອີຍ. ນີ້ ທຸກຄົນເອີຍ ທາງພຸ້ນລະແມ່ນເບິດເລີຍ ແມ່ນເບິດເລີຍ ເຂົາເຈົ້າຫາຄຳນີ້ແຫຼະທາງພຸ້ນ. ປ້າ ຕ້ອງໄດ້ຖືຖ້ວຍຖືຫຍັງເດ້. ຜູ້ ເຂົາເຈົ້າຈະພະຍາຍາມເຮັດແບບນີ້ແຫຼະ. ເບິ່ນຣີດກີເບິ່ນແກ. ເອົາ ວິທີຫາຄຳ ຢູ່ເຂດເຮົາກໍມີຄືກັນເດ້ທຸກຄົນເອີຍ. ນີ້ແຫຼະ ແຖວນີ້ກໍເຕັມໄປດ້ວຍເຂົາເຈົ້າຫາແຄມແຫຼະ. ເອົາ ບໍ່ແມ່ນຫາແຄມດອກ ຫາຄຳນະ ຫາຕາມແມ່ນ້ຳ ຕາມອີ່ຫຍັງ ຕາມດິນຊາຍ ຕາມແຮ່ນັ້ນແຫຼະ ເຂົາເຈົ້າຂຸດ ເຂົາເຈົ້າເອົາທຸກຄົນເອີຍ. ມັນກໍຊົນລະວົນຢູ່ນະ ຕ້ອງໄດ້ຖືເຂົ້າຖືນ້ຳໝົດມື ທຸກຄົນເອີຍ. ເອົາ ເອົາ ເອົາ. ຊ່ວງນີ້ເປັນຊ່ວງລະດູແດດ ມັນກະໃກ້ຊິຮອດຊ່ວງລະດູຮ້ອນນະ ເຂົາເຈົ້າຈະຕາກຜ້າຫອກຜ້າຫົ່ມໄວ້ແຖວນີ້ແຫຼະທຸກຄົນເອີຍ. ນີ້ຈະຕາກໄວ້ແບບນີ້. ນີ້ເປັນມອງ ມອງສີ່ເສັ້ນເລີຍກໍວ່າໄດ້. ນີ້ ເຫັນບໍ່? ນີ້ສີ່ເສັ້ນ. ແຖວໆໝູ່ບ້ານບ່າວເຄເອີ້ນວ່າມອງຫັດສີ. ເຂົາເຈົ້າກໍບໍ່ໄດ້ໃສ່ຂີ້ກົ່ວເດ້ ເຂົາເຈົ້າເອົາເຫຼັກເປັນເຮັດເປັນໂຄ້ງເປັນໂຄ້ງແບບນີ້ເລີຍມາໃສ່. ຜ່ານໄປເປັນ 1 ຊົ່ວໂມງນະ ຕອນນີ້ບ່າວເຄໄດ້ສາກໂທລະສັບ ກໍຖືວ່າໂອເຄນະ ເຮົາໄດ້ສາກກ່ອນ. ຕອນນີ້ກະຊິລຸຍຕໍ່ທຸກຄົນເອີຍ. ຕອນນີ້ເວລາກະ 15 ໂມງ ຫຼືວ່າ 3 ໂມງນະ ຍັງຢູ່ທີ່ໝູ່ບ້ານນີ້ແຫຼະທຸກຄົນເອີຍ. ອັນນີ້ຄືຫວຽດມາຂາຍເຄື່ອງຂອງ ຫຼືວ່າຄົນຕ່າງປະເທດມາຂາຍຢູ່ໝູ່ບ້ານບ່າວເຄເລີຍ ມາຂາຍກະໂຕກ ມາຂາຍຖ້ວຍ ຂາຍອີ່ຫຍັງນີ້ແຫຼະ ຄົນກະພາກັນຊື້ແບບນີ້ເລີຍ. ແລະມັນກະຍັງມີບາງຈຸດບາງບ່ອນ ເຂົາເຈົ້າມາຂັງໝູໄວ້ແບບນີ້. ນີ້ກະເຂົາເຈົ້າຂັງໝູຄືກັນເດ້. ເອົາ ທຸກຄົນເອີຍ ເຂົາເຈົ້າໄດ້ມຸງດ້ວຍຜ້າບັດນີ້ແຫຼະ ເພາະວ່າບໍ່ໃຫ້ໝູນະຖືກແສງແດດນະທຸກຄົນ. ເຂົາເຈົ້າຈະຂັງໄວ້ແບບນີ້. ອັນນີ້ກໍໜ້າຈະແມ່ນເຂົາເຈົ້າຂັງໝູຄືກັນນະ ນີ້ ຂັງໄວ້ໃນຕາລາງເຮືອນເລີຍ. ແລ້ວອັນນີ້ອາດໜ້າຈະແມ່ນສວນຜັກ ຢູ່ໃນສວນຜັກເຂົາເຈົ້າຕາກເຄື່ອງຕາກຂອງນີ້ແຫຼະ ຕາກຜ້າຫົ່ມອີ່ຫຍັງທຸກຄົນເອີຍ. ເວລາກະ 15 ໂມງເກືອບເຄິ່ງທຸກຄົນເອີຍ. ວິດີໂອນີ້ບ່າວເຄຈະໃຫ້ທຸກຄົນໄດ້ເບິ່ງແບບຍາວໆນະ ຂໍຢ້ຳອີກໜຶ່ງມື້ເຕັມໆເລີຍຢູ່ທີ່ໝູ່ບ້ານທຸກຄົນເອີຍ ຊ່ວງນີ້ນະ. ນີ້ພໍ່ເຖົ້າເພິ່ນກຳລັງເຮັດອັນນີ້. ໂອ້ ຄວາມຮ້ອນເດ້ທຸກຄົນ ຄວາມຮ້ອນຈົນວ່າທະລຸເລີຍ. ທາງນີ້ຍ່າງໄປຕາມໝູ່ບ້ານເຮົາຈະເຫັນເດ້ ສິ້ນ ເຂົາເຈົ້າກຳລັງນິຍົມເຮັດເລີຍຊ່ວງນີ້ ສິ້ນມຸກນີ້ແຫຼະ. ນີ້ ໂອ້ ລາຍກໍງາມໄດ໋ ມັນມີຢູ່ຫຼາຍສີ ສີ່ຫ້າສີຢູ່ປະກອບປະສົມກັນແບບນີ້ນະ. ແຖວໆນີ້ເຂົາເຈົ້າກໍພາກັນເຮັດເອງແບບນີ້ ໂດຍທີ່ບໍ່ຕ້ອງໄດ້ຊື້ໄດ໋ທຸກຄົນເອີຍ. ມາຢູ່ອີກຈຸດໜຶ່ງທຸກຄົນເອີຍ ທຸກຄົນໜ້າຈະເຄີຍເຫັນຈຸດນີ້ນະ ເພາະວ່າດົນໆເຂົາເຈົ້າຈະລົງເຕະກະຕໍ້ ຫຼືວ່າອີ່ຫຍັງນີ້ ເຂົາເຈົ້າເຕະກະຕໍ້ ຫຼືວ່າພາກັນເຕະກະຕໍ້ເດ້ແບບນີ້ ລັກສະນະແບບນີ້ແຫຼະ ເຂົາເຈົ້າເຕະທຸກຄົນເອີຍ. ສ່ວນທາງນີ້ກໍຈັ່ງກຳລັງຊິແຍກຍ້າຍໄປເຕະບານອີກກຸ່ມໜຶ່ງນະ ຊິໄປເຕະບານ. ທຸກຄົນເອີຍ ພໍ່ເຖົ້າເພິ່ນກໍກຳລັງເລົາຕອກຫວາຍ ລໍກັບ ລໍໃນກະຍັງ ກັບທະວິງບໍ່ນີ້? ເອົາ ເອົາ ພໍ່ເຖົ້າເພິ່ນຢາກເຮັດໄມ້ພອຍນີ້ແຫຼະນະ ພາກັນເລົາຕອກກ່ອນ ຕອກຫວາຍ ເລົາຫວາຍທຸກຄົນເອີຍ ຊິເຮັດໄມ້ພອຍນະ. ນີ້ແມ່ນຮຳ ຮຳເຂົ້າອັນ ເຂົ້າກ່ຳໄດ້ຕາມເບິ່ງນີ້ ເຂົາເຈົ້າມາມ້ຽນໄວ້ຢູ່ໃນໝໍ້ຈຸດນີ້ທຸກຄົນເອີຍ ເອົາໄວ້ເກືອໝູໃນຍາມຕອນແລງນີ້ແຫຼະ. ທາງນີ້ກຳລັງນັ່ງຜິງໄຟເດ້ ພໍ່ເຖົ້າເພິ່ນກຳລັງເຮັດດຳຜ້າເລີຍ ນີ້ ພາກັນຂັບລົດໄຖເຂົ້າຕາລາງເຮືອນ. ເອົາ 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 ມາ ຕ້ອງໄດ້ຖອຍໄດ້ຫຍັງໄດ໋ທຸກຄົນ ຕ້ອງໄດ້ຍົກໝອກ ເພາະວ່າມັນຈະກ່ຽວໄປໂຄ້ງໄປບໍ່ຖືກ ຕ້ອງໄດ້ຍົກໝອກນີ້ແຫຼະ. ນີ້ ແລ້ວກໍຈະຂັບໄປເຂົ້າພຸ້ນເລີຍ ຕາລາງເຮືອນເລີຍ. ເອົາ ຫຼັງຈາກທີ່ລົດໄຖເຂົ້າຕາລາງເຮືອນ ຕອນນີ້ເຂົາເຈົ້າກໍຈະຍົກເຮືອເດ້. ເບື້ອງນີ້ຄົນໜຶ່ງ ເບື້ອງນັ້ນສອງ. ເອົາ ຍົກບາດນີ້ ໂອ້ ສາມຄົນສາມາດຍົກໄດ້. ໂອ້ ເຮືອກະໜ້າຈະໜັກຢູ່ ເຮືອອາລູມິນຽມຫັ້ນແຫຼະ. ແລ້ວກໍພາກັນດຶງເລີຍ. ເອົາ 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 ລຽບຮ້ອຍ. ເຂົາເຈົ້າທີ່ຂັບລົດໄຖເຂົ້າຕາລາງເຮືອນມື້ກີ້ ກໍເຂົາເຈົ້າມານີ້ແຫຼະ ມາຂົນອັນນີ້ແຫຼະທຸກຄົນເອີຍ ຂົນແຮ່ ບໍ່ແມ່ນ ຂົນຊາຍເດ້. ເປົາໜຶ່ງ 30,000 ກີບ ໃຫ້ເພິ່ນໄດ້ຈ້າງເຂົາເຈົ້ານະ. ນີ້ ເປົາຂາດເລີຍຕົວນີ້ ແລ້ວເຂົາເຈົ້າຂົນ 10 ເປົາກໍ 300,000 ເດ້ທຸກຄົນເອີຍ. ນີ້ ອ້າຍເພິ່ນໄດ້ໃຫ້ເຂົາເຈົ້າຂົນມາ ຂົນແຮ່ຂົນຊາຍພຸ້ນ ແຕ່ພຸ້ນແຫຼະ. ໂອ້ ໄດ້ເອົາໄມ້ໄຜ່ ໄມ້ໄຜ່ກະເປັນໄມ້ໄຜ່ງາມເລີຍ. ອາຕະ ພະປາງຊູນີ້ ທຸກຄົນ ນີ້ ນີ້ແຫຼະນະ ອ້າຍເພິ່ນຢາກເຮັດອັນນີ້ທຸກຄົນ ຢາກເຮັດຜ້າ ຫຼືວ່າແປ້ນປູ ຜ້າປູຖຽງນາອີ່ຫຍັງ ໄດ້ຖາມເຂົາເຈົ້າມື້ກີ້ນະ. ນີ້ແຫຼະ ຈະເຮັດໄວ້ແບບນີ້ ຈະຜ້າ ເອົາຜ້າບັງນີ້ແຫຼະເຮັດນະ. ໃນການເຮັດກໍຕ້ອງເອົາຜ້າບັງ ຜ້າບັງເຮັດ ເຮັດແລ້ວໆ ກໍ ຜ້າແລ້ວໆ ກໍຕ້ອງມາຕາກແດດໄວ້ແບບນີ້ທຸກຄົນ ໃຫ້ມັນແຫ້ງກ່ອນ. ແລ້ວກໍຈະເຮັດແບບນີ້ເລີຍ ນີ້ ຕາກແດດໄວ້ ແລ້ວເອົາໄມ້ເອົາຫຍັງມາເຕັງໄວ້. ນີ້ໄດ໋ ການເຮັດຕ້ອງໄດ້ແທກເດ້ ນີ້ໄດ໋ ໄປແຫຼະ ມາ ເຈີ ຕ້ອງໄດ້ແທກໃຫ້ມັນທ່ຽງກັນແບບນີ້ໄດ໋ທຸກຄົນນະ. ນີ້ ຕ້ອງໄດ້ແທກແບບນີ້ແຫຼະ. ຫຼັງຈາກແທກກໍຕ້ອງໄດ້ເອົາຜ້າບັງມາຕັດ ຕັດ ຕັດ ຕັດໄວ້ ຕັດແບບນີ້ແຫຼະ. ທຸກຄົນເອີຍ ພໍມາຮອດຕອນແລງ ພໍ່ເຖົ້າເພິ່ນກະຈະມາລົງຫົດຜັກແບບນີ້ຕະຫຼອດເລີຍເດ້. ນີ້ ຜັກເພິ່ນ ຜັກເພິ່ນຜູ້ດຽວແຫຼະເຮັດນີ້. ຜັກກະງາມຢູ່ ມີຄົບຊຸດ ຫົວສີໄຄ ມີອີ່ຫຍັງ ຫອມບົ່ວ ຫອມເປ ຫອມປ້ອມ ມີໝາກພິກ ໝາກຫຍັງ ມີໝາກນັດ ທຸກຄົນເອີຍ. ນີ້ໝາກອຶ ຕອນນີ້ໝາກອຶກຳລັງບໍ່ທັນເປັນໝາກເລີຍ. ນີ້ເຂົາເຈົ້າພາກັນ ຜັກເສີມນະ ຫຼັກໆກໍຄືຜັກເສີມ ໂຄດງາມເລີຍຜັກເສີມນະ.